ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາທຳບຸນເກືອປາເດີທຸກຄົນ. ອັນນີ້ກະແມ່ນຢູ່ວັດໄຮ່ຄຳເນາະ, ຢູ່ວັດໄຮ່ຄຳນີ້ກະຊິມີໜອງປາໃຫຍ່ກວ້າງໄດ໋ເນາະ, ແຕ່ລະປີມາເດືອນ 7 ເດືອນ 8 ເດືອນ 9 ມາ ເຂົາເຈົ້າກະຊິມີງານບຸນຊ່ວງເຮືອ, ງານບຸນຊ່ວງເຮືອ ແລ້ວກະມີກິດຈະກຳຫຼາຍໆຢ່າງເນາະ. ປານີ້ກະຊິຢູ່ວັດໄຮ່ຄຳເນາະ, ມີໜອງປາຢູ່ວັດໄຮ່ຄຳເນາະ. ຢູ່ໜອງໂຕນີ້ນີ້ກະຊິມີແມ່ອອກຕົນຍາດໂຍມເນາະ ຫຼືວ່າໃຜຢາກທຳບຸນປ່ອຍປູປ່ອຍປາກໍໄປປ່ອຍໄດ້ເນາະ. ຫຼັງຈາກທີ່ວ່າປ່ອຍແລ້ວ ເພິ່ນຈະບໍ່ໄດ້ໃຫ້ຜູ້ໃດໄປຈັບຂຶ້ນມາກິນເດັດຂາດເນາະ, ເພິ່ນຈະອະນຸລັກຮັກສາໄວ້. ມັນຈັ່ງມີຫຼາຍຂະໜາດນີ້ຫັ້ນນະ. ປານີ້ກະຊິມີປາຫຼາຍຢ່າງໄດ໋, ມີປາດຸກ ປາຂາວ ປາເກັດຂາວ ແລ້ວກະປາເງິນປາທອງອີ່ຫຍັງຫັ້ນແຫຼະ. ກະມີເຕົ່າ ມີອຽນ ມີຫຍັງ ມີຄົບໝົດໄດ໋ຢູ່ໃນໜອງນີ້ນະ, ເພາະວ່າເປັນບ່ອນທີ່ວ່າທຳບຸນ ບ່ອນທີ່ວ່າປ່ອຍປາ ປ່ອຍເຕົ່າ ປ່ອຍອຽນເນາະ. ໃຜມີກິດຈະກຳແບບຢາກທຳບຸນປ່ອຍປາກໍໄປວັດນີ້ໄດ້ເນາະ, ວັດໄຮ່ຄຳ, ວັດໄຮ່ຄຳໄປທາງນາຄວາຍເນາະ, ໄປທາງນາຄວາຍ ເມືອງໄຊເສດຖາເນາະ. ໄປແລ້ວເຮົາກໍໄປຊື້ຫົວອາຫານຢູ່ໃນວັດຫັ້ນເລີຍ, ເພິ່ນກໍຊື້ມາຂາຍໄວ້ຫັ້ນເນາະ, ເຮົາກໍຊື້ນຳເພິ່ນ ແລ້ວເຮົາກໍໄປເກືອປາ, ຖືວ່າທຳບຸນເນາະ, ທຳບຸນທຳທານອີກຢ່າງໜຶ່ງຫັ້ນນະ, ແບບຄົນເຮົາກະຢາກທຳບຸນແບບໃດກະແລ້ວແຕ່ຈິດໃຈຫັ້ນນະ. ບາງຄົນກະຢາກທຳເກືອປາບໍ ປ່ອຍອຽນບໍ ປ່ອຍເຕົ່າບໍ ຈັ່ງຊີ້ເນາະ. ຜູ້ໃດເຮັດແນວໃດກໍຊິໄດ້ບຸນແນວນັ້ນ. ໜອງປານີ້ກະກວ້າງອີ່ຫຼີໃດ໋ ບໍ່ໄດ້ແຄບໃດ໋, ປານີ້ກະຫຼາຍ ນ້ຳກະເລິກອີກເນາະ. ເພິ່ນວ່າ ໄດ້ຍິນເພິ່ນວ່າປະມານ 5-6 ແມັດພຸ້ນໃດ໋ ນ້ຳເລິກຫັ້ນນະເນາະ, ນ້ຳເລິກປະມານ 5-6 ແມັດພຸ້ນ ມັນຈະເລິກໃດ໋. ແລ້ວກະເຮົາໄປເນາະ ເຮົາໄປຖ່າຍຮູບ ຖ່າຍຮອຍ ຖ່າຍວິດີໂອກະໃຫ້ລະມັດລະວັງເນາະ. ເພິ່ນມາບອກວ່າມີຫຼາຍຄົນແລ້ວທີ່ເຮັດໂທລະສັບຕົກລົງໄປໃນໜອງນີ້ຫຼາຍເຄື່ອງແລ້ວວ່າຊັ້ນ ເພິ່ນວ່າເນາະ. ເຮົາໄປຖ່າຍ ເຮົາກະຊິໄດ້ລະມັດລະວັງ ບໍ່ໃຫ້ມັນຕົກໄປຫັ້ນເນາະ, ບໍ່ໃຫ້ມັນຕົກໄປໃນໜອງປາຫັ້ນ. ເຈົ້າໜ້າທີ່ເພິ່ນກະຊິລົງຍາກ ລົງໄປເອົາໃຫ້ຍາກຫັ້ນນະ. ບາງເທື່ອກະລົງໄປກະຊອກເຫັນ ບາງເທື່ອກະລົງໄປກະບໍ່ຊອກເຫັນຊີ້ຫັ້ນນະ. ມັນເລິກເດ້ ບໍ່ໄດ້ຕື້ນໃດ໋ ເລິກອີ່ຫຼີເພິ່ນວ່ານະ. 5-6 ແມັດພຸ້ນໃດ໋ ຄວາມເລິກຫັ້ນນະ. ເພິ່ນກໍເລີຍບອກວ່າ ຊິຖ່າຍຮູບກໍໃຫ້ລະວັງເນາະ, ໃຫ້ລະມັດລະວັງ ຖ່າຍຮູບຖ່າຍວິດີໂອປາຫັ້ນນະ.